ຄຳວ່າບໍ່ສຳຄັນ ພາສາອັງກິດເວົ້າວ່າ It does not matter ຫຼືວ່າ It doesn't matter. ຄຳວ່າຕາມໃຈ ເວົ້າວ່າ Do as you wish. Do as you wish. ຂ້ອຍຫ້າມໃຈບໍ່ໄດ້ I can't stop myself ຫຼືວ່າ I cannot stop myself. ເຈົ້າເຮັດໃຫ້ຂ້ອຍພູມໃຈ You make me proud. You make me proud. ເຈົ້າໃຈດີເນາະ You are so kind. You are so kind. ຄຳວ່າໄວ້ໃຈບໍ່ໄດ້ ເຮົາເວົ້າວ່າ untrustworthy ຫຼືວ່າ untrustworthy. ບໍ່ໜ້າສົນໃຈ It is not interesting ຫຼື It's not interesting. ຂ້ອຍລືມເຈົ້າບໍ່ໄດ້ I cannot ຫຼື can't get over you. I can't get over you. ຫົວໃຈຂອງຂ້ອຍເຈັບ ຫຼືວ່າຂ້ອຍເຈັບໃຈ My heart hurts. My heart hurts. ເຈົ້າທຳລາຍຫົວໃຈຂອງຂ້ອຍ You broke my heart. You broke my heart. ມັນຍາກທີ່ຈະປ່ອຍວາງ It is hard to let go. It's hard to let go. ຂ້ອຍຊິບໍ່ມີວັນລືມເຈົ້າ I will never forget you. You never forget you ຫຼືວ່າ I will never forget you. ຂ້ອຍຊິກ້າວຕໍ່ໄປແນວໃດ How can I move on? How can I move on? ຂ້ອຍຍັງຮັກເຈົ້າຢູ່ I'm still in love with you. I'm still in love with you. ຂ້ອຍເຊື່ອໃຈໃຜບໍ່ໄດ້ອີກແລ້ວ ຫຼືວ່າຂ້ອຍໄວ້ໃຈໃຜບໍ່ໄດ້ອີກແລ້ວ I can't trust anyone. I can't trust anyone. ເຈົ້າເຮັດກັບຂ້ອຍແນວນີ້ໄດ້ແນວໃດ How could you do this to me? How could you do this to me? ຜົນກະທົບ impact, impact. ການແຈກກະຈາຍ ຫຼືວ່າການກະຈາຍ ເວົ້າວ່າ scattered, scattered. ຄວາມເປັນໄປໄດ້ potential ຫຼືວ່າ potential. ການຊັນນະສູດສົບ post mortem, post mortem. ທັດສະນະຄະຕິ ເວົ້າວ່າ attitude, attitude. ສະຫະພັນ federation, federation. ການປະຖົມພະຍາບານຂັ້ນຕົ້ນ first aid, first aid. ຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ແລະ ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ຮູບວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການ